ສະບາຍດີທຸກຄົນ, ພົບເຈີກັບສາວລາວຊ່ວງເຊົ້າໆເນາະ. ມື້ນີ້ສາວລາວກະມາຢູ່ທີ່ອຳເພີຊຸມແພເນາະ, ມາຂາຍເຂົ້າຢູ່ທີ່ອຳເພີຊຸມແພພຸ້ນນະ. ບໍ່ແມ່ນພາກັນມາຜິດໂຮງສີບໍ່ນໍ? ນີ້ມີສອງພວງເກເດຕັ້ງແຕ່ມື້ຄືນເນາະ, ມື້ຄືນກໍມາຮອດເວລາ 5 ທຸ່ມເນາະ, ຕາມດ້ວຍຂານພຸ້ນມາຮອດ 6 ທຸ່ມເນາະ. ມາຢູ່ທີ່ໂຮງສີຊຸມແພນີ້ແຫຼະນີ້. ຢູ່ໂຮງສີເຂົາເຈົ້າກໍປູກເຂົ້ານຳ ເຮັດນາພ້ອມພຸ້ນນະ ທາງຫຼັງ, ແຕ່ວ່າເຂົ້າບໍ່ທັນສຸກເນາະ. ນາ ໂອ້ ລົມວອຍໆ ທຸກຄົນ ໜາວໆ ລົມໜາວແລ້ວເດີ. ພາກັນຮັກສາສຸຂະພາບນຳເນາະ. ຕອນນີ້ກໍເວລາ 7 ໂມງ 18 ນາທີເນາະ, ຖ້າໝູ່ ໝູ່ກໍບໍ່ມາຈັກເທື່ອ. ເບິ່ງວິວທິວທັດຮອບຂ້າງ ພຸ້ນ ຈະເປັນແບບນີ້ ເປັນເດີ່ນໃຫຍ່ໆຢູ່ນີ້ແຫຼະເນາະ. ຢູ່ໜ້າລົດ. ອ່ະ ດຽວໄປເກັບຜ້າໃບກ່ອນ, ເກັບເຊືອກຜ້າໃບ ເຊືອກຂ້າງເນາະ, ໃຫ້ບ່າວກຸ້ງຂຶ້ນໄປເກັບຜ້າໃບຂຶ້ນມ້ຽນເນາະ. ໄປທຸກຄົນ, ບໍ່ທັນໄດ້ມີແນວກິນຢູ່ເດ້, ແຕ່ວ່າຢູ່ນີ້ຈະບໍ່ມີແບບວ່າຮ້ານກັບເຂົ້າ ຮ້ານແນວກິນເນາະ, ຮ້ານອາຫານຕາມສັ່ງອີ່ຫຍັງຈັ່ງຊີ້ຈະບໍ່ມີເນາະ. ເຂົາເຈົ້າຈະໂທສັ່ງ, ແຕ່ວ່າສາວລາວກັບບ່າວກຸ້ງບໍ່ມີເບີໂທ, ຊິສັ່ງຈັ່ງໃດບາດທີນີ້ເນາະ. ອ່ະ ໄປລະທຸກຄົນ. ດຽວໄປເກັບເຊືອກຂ້າງກ່ອນ. ໜາວອີ່ຫຼີເດີເນ່ຍ, ລົມວີໆໆໆຢູ່ໝົດຄືນເລີຍ. ງົມໆ ສາວໆ ຂຶ້ນໄປເກັບຜ້າໃບທຸກຄົນເນາະ. ແຕ່ກໍແປກໆ ມື້ນີ້ແປກກວ່າໝູ່. ປົກກະຕິຈະມີລົດ ປົກກະຕິຈະເຕັມຢູ່ນີ້ລະ 10 ກວ່າພວງ, ມື້ນີ້ສອງພວງເກເດ, ບໍ່ແມ່ນມາຜິດບໍ່ນໍ? ສື່ສານກັນບໍ່ຮູ້ເລື່ອງບໍ່ນໍ? ເອົາ ເກັບໆ ບັດນີ້ລົມໜາວກໍມາແລ້ວ, ມືແຂງໝົດແລ້ວ. ອັນນະ ກິນມາມ່າ, ອາກາດໜາວໆແບບນີ້ ຢາກກິນ ຢາກສົດອີ່ຫຍັງຮ້ອນໆ ຈັ່ງແຊບ, ເຂົ້າກັບບັນຍາກາດດີ. ອ່ະ ໄປລະທຸກຄົນ, ຈັ່ງໃດມາຜິດຫຼືມາຖືກ ຫຼືວ່າເຂົາຊິໄລ່ໄປທາງອື່ນ, ດຽວຄ່ອຍອັບເດດໃຫ້ເບິ່ງອີກເນາະ. ອ່ະ ທຸກຄົນ, ຕອນນີ້ກະເວລາ 2 ໂມງ 35 ນາທີເນາະ, 8 ໂມງ 35 ນາທີ. ກຳລັງພາກັນເອົາແຜງເຂົ້າອອກໄປກວດນະ. ລົດມີຢູ່ສາມຄັນທຸກຄົນ, ສາມພວງ, ພວງສີຂຽວ ສີຟ້າ ຫາກະມາຮອດເນາະ. ຕອນນີ້ກຳລັງແທນຂອງສາວລາວກັບບ່າວກຸ້ງເນາະ. ພວງແລກແຫກໝານ. ໂອ້ຍ ບໍ່ເຫັນຕາເວັນເລີຍທຸກຄົນ. ເມື່ອກີ້ນີ້ເຫັນຊໍ່ແວວອອກມາຢູ່ປາຍໄມ້ ແຖວປາຍໄມ້ນີ້ແຫຼະ. ບັດນີ້ບໍ່ເຫັນເລີຍ, ຂີ້ຟ້າປົກເບິດ, ກ້ອນເມກປົກໝົດເລີຍ. ອ້າວ ຈັກເວົ້າອີ່ຫຍັງກັນແລ້ວ ໂຊເລແລ້ວ. ອ່ະ ທຸກຄົນ, ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ. ປົກກະຕິລົດຊິມີເປັນ 10 ກວ່າພວງພຸ້ນເດ້, ແຕ່ມື້ນີ້ມັນບໍ່ປົກກະຕິ. ປົກກະຕິຊິເປັນເຂົ້າເຈົ້າເນາະ, ມື້ນີ້ເປັນເຂົ້າໜຽວເລີຍ, ລົດເລີຍບໍ່ຫຼາຍເນາະ ມື້ແລກ. ໂອເຄ ບໍ່ຫຼາຍກໍດີແລ້ວ ຈັ່ງບໍ່ຫຍຸ້ງຍາກເນາະ. ທຸກຄົນ, ຕອນນີ້ກະເວລາ 4 ໂມງ 13 ນາທີເນາະ, ກຳລັງພາກັນເອົາເຂົ້າມາລົງຢູ່ໂກດັງເນາະ. ຂີ່ລົດເຂົ້າມານັ້ນພວງສອງ ນີ້ມາຂ້າງໃນ. ປາດ ເບິ່ງໂລດ ບັນຍາກາດດີສ່ຳໃດພຸ້ນນະ, ເບິ່ງລົມວອຍໆພຸ້ນນະ. ພຸ້ນ ລົມດີຄັກດີແນ່ທຸກຄົນເອີຍ, ລົມໜາວ. ຫຍ້າໃຫ້ງົວໃຫ້ຄວາຍເດ້ນັ້ນນະ, ງາມ ງາມ ງາມຄັກງາມແນ່ທຸກຄົນ, ບໍ່ອຶດບໍ່ຢາກເລີຍນະ. ເຜົາແກບ ກອງເຜົາຢູ່ຫັ້ນແຫຼະ. ແກບເກົ່າແກບສຸມບໍ່ງາມເນາະ, ສຸມມັນເນົ່າມັນປຽກນ້ຳ. ເອົາ ທຸກຄົນ ຖ້າລົງຢູ່ນີ້ແຫຼະເນາະ, ບ່າວກຸ້ງກະຍັງເບິ່ງຢູ່ວ່າເພິ່ນຊິໃຫ້ລົງຢູ່ໃສ. ຂີ່ເຂົ້າມາຂ້າງໃນແລ້ວນັ້ນ. ທຸກຄົນ ຕອນນີ້ກຳລັງຖອຍເຂົ້າໄປດຳເຂົ້າຢູ່ທາງໃນໂກດັງເນາະ. ດຳໂຕລູກ ໃນເວລາ 10 ໂມງ 17 ນາທີເນາະ. ຕອນນີ້ກຳລັງລົງໄປປົດລັອກ ປົດລັອກທ້າຍ ປົດລັອກດາກເນາະ ແລ້ວກໍກຽມດຳເລີຍ. ໂອ້ຍ ລົມຄັກລົມແນ່ ລົມໜາວໜາວທຸກຄົນ ເບິ່ງແຕ່ຕົ້ນໄມ້ໂລດ. ໄງຢູ່ບໍ່? ນອນຖ່າຍຄລິບ ນອນໃຫ້ກຳລັງໃຈ. ອ່ະ ທຸກຄົນ ຕອນນີ້ກະລົງລູກແລ້ວລຽບຮ້ອຍເນາະ ດຳລູກລົງແລ້ວລຽບຮ້ອຍ ໃນເວລາ 10 ໂມງ 19 ນາທີ. ໄປຖອດແມ່ຖອດລູກ ເອົາແມ່ໄປດຳອອກເນາະ. ເອົາ ເພີ່ມ ໂອ້ ເບິ່ງ ເລີ່ມເອົາແມ່ໄປດຳນະ ຖອຍ ຖອຍ. ໂອ້ ນັ້ນ ເລີ່ມດຳເຂົ້າ. ໂອ້ ໄຫຼລືດໆ ໂອ້ ໂອ້. ເກັບເຂົ້າ ເກັບເຂົ້າຕົວຢ່າງບາດນີ້. ໂອ້ໂຫ ດຳແມ່ແລ້ວເສັດ ດຳແມ່ກັບລູກແລ້ວເສັດໃນເວລາ 10 ໂມງເນາະ 4 ໂມງ 24 ນາທີ ເອີຍ 22 ນາທີ. ກະຍັງບໍ່ຮູ້ຄືເກົ່າວ່າຊິໄປທາງໃດເນາະ ແຕ່ລະມື້ກະເຮັດຄືເກົ່າຄືເດີມນີ້ແຫຼະ ດຳແມ່ດຳລູກ ຖອດແມ່ຖອດລູກ ຕໍ່ແມ່ຕໍ່ລູກຢູ່ນີ້ ກໍໄປຫາເລາະຕັກ ຕ່າງແຄ່ວ່າຊິໄປຕັກແຖວໃດເນາະ ປ່ຽນແຄ່ວ່າບ່ອນໄປຕັກເນາະ. ນັ້ນ ໄປແລ້ວ ເພິ່ນກະດຳລູກແລ້ວ ເຮົາກະດຳແມ່ດຳລູກ. ໂອ້ໂຫ ເຂົ້າຕົວຢ່າງ ຕົວຢ່າງບາງຕອນ. ໄປ ບັດນີ້ເປັນຈັ່ງໃດ ດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເນາະ ວ່າຊິໄປຕັກຢູ່ໃສ ຫຼືຊິເປັນຈັ່ງໃດແຜນການຂອງມື້ນີ້. ໄປສັ່ງລົດອອກກ່ອນ. ທຸກຄົນ ສະຫຼຸບຄືໄດ້ມາຕັກເຂົ້າເນາະ ຕັກເຂົ້າຢູ່ທີ່ໜອງບົວລຳພູກັບສາງ. ດຽວໃຫ້ເບິ່ງ ຕອນນີ້ກໍມາຮອດແລ້ວເປັນທີ່ລຽບຮ້ອຍໃນເວລາບ່າຍ 2 ໂມງ 3 ນາທີເນາະ. ພຸ້ນ ເຂົ້າ ພຸ້ນ ເຂົ້າຫຼາຍຢູ່ເດ້ ຫຼາຍເຕີບ ແຕ່ວ່າເພິ່ນສະຕາກຢູ່ເດີ່ນເນາະ ເພິ່ນກຳລັງຊິພາກັນຂຶ້ນສັ່ງ ເພິ່ນບອກວ່າຂຶ້ນຍັງບໍ່ທັນໄດ້ ນີ້ນະ ຂຶ້ນຍັງບໍ່ທັນໄດ້ ດຽວຕ້ອມເຂົ້າກ່ອນວ່າຊັ້ນ. ໂອເຄ ກະນັ່ງຖ້າ ໃນລະຫວ່າງທີ່ຖ້າກະກິນອ້ອຍ ບ່າວກຸງກະປອກອ້ອຍສູ່ກິນ ຄ້ຽວ ຄ້ຽວ. ຍັງຄືດຳປື້ອໆ. ໂອເຄ ເປັນຈັ່ງໃດດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເນາະ ນະ. ຫວານຈຽບ. ລົມວີໆວອຍໆ. ຫວານຈຽບ. ທຸກຄົນ ໃນທີ່ສຸດກໍຮອດເວລາເອົາລົດຂຶ້ນສັ່ງ. ຕອນນີ້ກະເວລາ 4 ໂມງ 9 ນາທີເນາະ ມາຮອດຕັ້ງແຕ່ບ່າຍ 2 ບ່າຍ 2 ໂມງກວ່ານິດໆ. ເພິ່ນຕ້ອມເຂົ້າແລ້ວລຽບຮ້ອຍ ໄດ້ກອງບັກໃຫຍ່ຈູນພູນນະ ມັດເປ ມາຕັກເນາະ ມາຕັກເປັນຄັ້ງແລກ. ໂອ້ ຊື້ຮອດສາຍເທື່ອ ເພິ່ນຊິມາເຮັດເດີ່ນ. ເຂົາເຈົ້າເຮັດຄອນກຣີດ. ໂອ້ ບໍ່ ນີ້ແທ່ນເຂົາເຈົ້າ. ຊິມາຕໍ່ເຕີມຄອນກຣີດ ວ່າແມ່ນເພິ່ນຊື້ດິນຊື້ຊາຍພ້ອມນະ. ໂອເຄທຸກຄົນ ມາຕັກເປັນເທື່ອແລກເນາະນະ. ປາດ ບອກຫຍັງລະ ນັ້ນ. ຕໍ່ເຂົ້າ ຈະມາຕັກເຂົ້າໝາດເນາະ ຈະເຂົ້າສົດກໍບໍ່ແມ່ນ ຈະເຂົ້າແຫ້ງກໍບໍ່ແມ່ນ ພໍໝາດໆນີ້ລະທຸກຄົນ. ທຸກຄົນ ຕອນນີ້ກະກຳລັງຕັກເຂົ້າຂຶ້ນລົດເນາະນະ ກຳລັງຕັກເຂົ້າຂຶ້ນລົດ ຕັກໂຕລູກໄດ້ແລ້ວແຫຼະ ກຳລັງຊິຕັກໃສ່ໂຕແມ່ເນາະ. ຕອນນີ້ກະເວລາ 4 ໂມງ 54 ນາທີເນາະ. ຕາເວັນໃກ້ຊິຕົກດິນແລ້ວທຸກຄົນ ເບິ່ງນັ້ນ ເຫຼືອແສງອ່ອນໆໃຫ້ເຮົາໄດ້ເຫັນເນາະ ແສງແດດອ່ອນໆ ອຸ່ນໆ ຍາມມື້ແລງນະ. ເອົາ ດັນເຂົ້າໄປ ດັນເຂົ້າໄປ ນີ້ເປັນຈັ່ງໃດ ກອງເຂົ້າກອງບັກໃຫຍ່ໜຶ່ງຕັກເບິດເລີຍເນາະ. ເອົາ ສົ່ງໃສ່ກັນ ຍັງສົ່ງຍັງແຕ່ງຢູ່ທຸກຄົນເນາະ. ໃຫ້ເບິ່ງພາບບັນຍາກາດຕອນຢູ່ໃນສາງເຂົ້າເພິ່ນໃນນີ້ ໃຫ້ເບິ່ງພູຜາ ພູຜາປ່າໄມ້ພຸ້ນນະ. ໂອ້ ວິວງາມ ທິວທັດດີ. ພູໜອງບົວເດ້ນັ້ນເນາະ ເພາະວ່າອັນນີ້ຢູ່ໜອງບົວລຳພູ. ໂອເຄ ໜ້າຈະແລ້ວປະມານ 5 ໂມງເນາະ 5 ໂມງກວ່າ. ໂອ້ຍ ໄປຮອດບ້ານໜ້າຈະມືດນະ ບໍ່ແມ່ນຊິຮອດຫວ່າງ 2 ທຸ່ມພຸ້ນບໍ 2-3 ທຸ່ມພຸ້ນບໍເນາະ ກວ່າຊິແລ້ວເສັດ. ເອົາ ເຮັດຫຍັງເນາະ ບ່າວກຸງກໍໄດ້. ເປັນຈັ່ງໃດເນາະ ຊິໄປຊິມາແບບໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ. ຕອນນີ້ກຳລັງຕັກເຂົ້າຂຶ້ນແມ່ ຊັ່ງນ້ຳໜັກ ເທດຊັ່ງເບິ່ງວ່າຊິພໍບໍ່ ຫຼືຈັ່ງໃດ ອອກໄປຊ່ຳໃດ ເວລາໃດ ຄ່ອຍຈະອັບເດດໃຫ້ເບິ່ງອີກເທື່ອໜຶ່ງເດີທຸກຄົນ. ເອົາ ທຸກຄົນ ຕອນນີ້ກະຕັກແລ້ວເສັດເປັນທີ່ລຽບຮ້ອຍ ກຳລັງຊັ່ງນ້ຳໜັກອອກເນາະ ຊັ່ງອອກ ຊິພໍຫຼືບໍ່ພໍກະເບິດສິດທີ່ຊິເຕີມ ເພາະວ່າເຂົ້າເບິດກອງແລ້ວລຽບຮ້ອຍເນາະ ກອງບັກໃຫຍ່ບັກເທີນ 49 300 ຂາດຕັນໜຶ່ງ. ໂອ້ຍ ຖ້າຈົນຄ່ຳຈົນມືດ ຂາດຕັນໜຶ່ງວ່າຊັ້ນເນາະພີ່ນ້ອງ. ຕອນນີ້ກະເວລາ 5 ໂມງເຄິ່ງເນາະ 5 ໂມງ 34 ນາທີແລ້ວ ມືດຄ່ຳລົງໄປແລ້ວທຸກຄົນເອີຍ ມືດຟ້າມົວດິນແລ້ວ. ໄປຫາກິນເຂົ້າອາບນ້ຳຢູ່ໃສເນາະບາດນີ້ ຊົ່ວຊິຮອດສາງເຈົ້າຂອງກະຊິບໍ່ 2 ທຸ່ມພຸ້ນບໍລະພີ່ນ້ອງ. ນີ້ ລົມວອຍໆ ເທິງເວັນເທິງຄືນ ບໍ່ຢູ່ບໍ່ເຊົາເນາະ. ໂອເຄ ຊັ່ງນ້ຳໜັກແລ້ວກະຊິເດີນທາງຍາວໄປອຸດອນທານີເນາະ ໄປສາງເຂົ້າເຮົານັ້ນແຫຼະ. ອ້າວ ເປັນຈັ່ງໃດລະແມ່ ເຈົ້າຊິຖ່າຍຮູບລົດຂ້ອຍບໍ? ເອົາເຊລຟີ ເຊລຟີ. ນີ້ເປັນເຈ້ເນາະ ເປັນເຈົ້າຂອງສາງເຂົ້າ ຫຸ່ນດີເດີນີ້ ແນ່ ຂະໜາດເພິ່ນອາຍຸຫຼາຍແລ້ວຍັງຫຸ່ນດີ. ທຸກຄົນມາກິນເຂົ້າ ກິນເຂົ້າແລ້ວກະພາກັນເມືອເຮືອນກັບບ້ານເນາະ ເອົາລົດໄປຈອດວ່າ ຕອນແລກເຖົ້າແກ່ວ່າໃຫ້ເຂົ້າໄປນອນຢູ່ສາງ ແຕ່ວ່າຊິພາກັນເມືອ ກໍເລີຍແວະກິນເຂົ້າຢູ່ທີ່ໜອງຫານ ໄດ້ເຂົ້າຂາໝູເດີ ມາ ມາ ມາກິນນຳກັນ. ຕອນນີ້ກະເວລາຈະ 2 ທຸ່ມແລ້ວເນາະ 1 ທຸ່ມ 59 ນາທີ. ມາ ກຳລັງແກະກະທຽມຝັ່ງພຸ້ນ. ຂໍຕົວກິນເຂົ້າກ່ອນເດີທຸກຄົນ. ຕອນນີ້ກະມາຢູ່ທີ່ສາງເຂົ້າວົງນຸລັກອຸ້ມຈານແລ້ວເປັນທີ່ລຽບຮ້ອຍເນາະ ຕອນເຊົ້າໆເລີຍ ໃນເວລາ 2 ໂມງ 21 ນາທີ. ກຳລັງວຸ່ນວາຍກັນຢູ່ທຸກຄົນເອີຍ ເຂົ້າກະຫຼາຍ ຄົນມາຂາຍເຂົ້າກະຫຼາຍ ຍຸຍະຍົວະຍະຢູ່ ວຸ່ນວາຍກັນແຕ່ເຊົ້າເລີຍເນາະ. ເມື່ອຄືນນີ້ກະຮອດເຮືອນ ຮອດບ້ານປະມານ 3 ທຸ່ມເຄິ່ງເນາະທຸກຄົນ ໜາວວ່າຊັ້ນ ໂອ້ຍ. ຕອນນີ້ກຳລັງເອົາເຂົ້າມາສາງ ຊິດຳລົງຢູ່ສາງນີ້ແຫຼະເນາະ ສາງເຂົ້າ. ມາຮອດ ບ່າວກຸງກະຫຍັບລົດຫຍັບຫຍັງພຸ້ນນະ ຍ່າງເຫີນເບິ່ງເຂົາເຈົ້າ ຈົ່ງຖ້າອີກຕໍ່ໄປວ່າຊິໄດ້ດຳລົງໃສ ຊິໄດ້ຕັກເຂົ້າໄປໃສຕໍ່ເນາະ. ທຸກຄົນ ຕອນນີ້ກະມາຮອດສາງເຂົ້າແລ້ວເປັນທີ່ລຽບຮ້ອຍ ໃນເວລາ 2 ໂມງເຄິ່ງເນາະ. ຕອນນີ້ກະບໍ່ທັນໄດ້ດຳເຂົ້າລົງ ກະຖ້າເຖົ້າແກ່ເພິ່ນມາສັ່ງເນາະ ວ່າຊິໄດ້ຕັກໄປໃສແດ່. ທຸກຄົນ ຄລິບນີ້ສາວລາວຂໍຕົວລາທຸກຄົນໄປກ່ອນເດີ. ຝາກກົດໄລ ກົດແຊ ກົດຕິດຕາມໄວ້ນຳເນາະ ແລ້ວກະຝາກອີກສອງຊ່ອງທາງເນາະ ຄືເພຈເຟສບຸກເນາະ ຊື່ວ່າສາວລາວສາວພາກອີສານ ແລ້ວກະສາວລາວຄົນມັກມ່ວນ. ຈັ່ງໃດກະຝາກໄປກົດຕິດຕາມໄວ້ນຳເດີທຸກຄົນເນາະ ຝາກໄວ້ນຳ. ຂໍລາທຸກຄົນໄປກ່ອນ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.